ນາງ ອອມປິຍາ ຜູ້ອຳນວຍ ຈະມາແນະນຳໃຫ້ຮູ້ຈັກກ່ຽວກັບມະຫາວິທະຍາໄລຈຳປາສັກ. ເຊິ່ງໃນມະຫາວິທະຍາໄລຈຳປາສັກຈະມີລະບົບການຈັດຕັ້ງດັ່ງນີ້ ປະກອບມີຄະນະອະທິການບໍດີ, ຮອງອະທິການບໍດີ ແລະ ຈະມີຫ້ອງການສຳນັກງານ, ຫ້ອງການວິຊາການ, ຫ້ອງການຈັດຕັ້ງ ແລະ ຄຸ້ມຄອງພະນັກງານ, ຫ້ອງການພົວພັນ ແລະ ຮ່ວມມືສາກົນ, ຫ້ອງການບໍລິຫານ ແລະ ສັງລວມ, ຫ້ອງການຄຸ້ມຄອງນັກສຶກສາ, ຫ້ອງການຄົ້ນຄວ້າວິທະຍາສາດ ແລະ ບໍລິການ. ໃນບັນດາຄະນະຈະປະກອບມີຄະນະກະເສດສາດ ແລະ ປ່າໄມ້, ຄະນະສຶກສາສາດ, ຄະນະເສດຖະສາດ ແລະ ການຄຸ້ມຄອງ, ຄະນະນິຕິສາດ ແລະ ລັດຖະສາດ, ຄະນະວິສະວະກຳສາດ, ຄະນະວິທະຍາສາດທຳມະຊາດ. ໃນບັນດາສູນຕ່າງໆ ຈະປະກອບມີ ສູນຂໍ້ມູນຂ່າວສານ, ສູນພາສາຫວຽດ, ສູນຄວາມເປັນເລີດ, ສູນພາສາລາວ, ສູນທົດລອງກະສິກຳປາກຊ່ອງ, ສູນທົດລອງກະສິກຳບາຈຽງ, ສູນທົດລອງກະສິກຳຫຼັກ 13. ໃນນັ້ນຈະມີພະນັກງານຄູອາຈານລວມທັງໝົດມີ 427 ຄົນ, ຍິງ 167, ປະລິນຍາເອກ 20, ຍິງ 6, ປະລິນຍາໂທ 143, ຍິງ 44, ປະລິນຍາຕີ 256, ຍິງ 113, ຊັ້ນສູງ 3, ຍິງ 3, ຊັ້ນກາງ 2, ຍິງ 1, ຊັ້ນຕົ້ນ 3, ຍິງ 0. ຈຳນວນນັກສຶກສາທັງໝົດມີ 5075 ຄົນ, ຍິງ 2607 ຄົນ, ຫຼັກສູດປະລິນຍາຕີຈຳນວນ 4343 ຄົນ, ຍິງ 2341 ຄົນ, ອະນຸປະລິນຍາຈຳນວນ 104 ຄົນ, ຍິງ 32 ຄົນ, ຕໍ່ເນື່ອງປະລິນຍາຕີຈຳນວນ 557 ຄົນ, ຍິງ 218 ຄົນ, ປະລິນຍາໂທຈຳນວນ 71 ຄົນ, ຍິງ 16 ຄົນ. ໃນຄະນະກະເສດສາດ ແລະ ປ່າໄມ້ ປະກອບມີສາມຫຼັກສູດຄື ຫຼັກສູດປະລິນຍາຕີ, ຫຼັກສູດຕໍ່ເນື່ອງປະລິນຍາຕີ, ຫຼັກສູດປະລິນຍາໂທ. ຫຼັກສູດປະລິນຍາຕີປະກອບມີຫ້າສາຂາ ຄື ສາຂາການຜະລິດພືດ, ສາຂາລ້ຽງສັດ, ສາຂາຊັບພະຍາກອນປ່າໄມ້ ແລະ ສິ່ງແວດລ້ອມ, ສາຂາສັດຕະວະແພດ, ສາຂາເທັກໂນໂລຢີອາຫານ. ຫຼັກສູດຕໍ່ເນື່ອງປະລິນຍາຕີ ປະກອບມີສາມສາຂາ ຄື ສາຂາປູກຝັງ, ສາຂາລ້ຽງສັດ, ສາຂາວິທະຍາສາດການປ່າໄມ້. ຫຼັກສູດປະລິນຍາໂທມີໜຶ່ງສາຂາ ຄື ກະສິກຳແບບຍືນຍົງ. ໃນຄະນະສຶກສາສາດປະກອບມີສາມຫຼັກສູດ ຄື ຫຼັກສູດປະລິນຍາຕີ, ຫຼັກສູດຕໍ່ເນື່ອງປະລິນຍາຕີ, ຫຼັກສູດປະລິນຍາໂທ. ຫຼັກສູດປະລິນຍາຕີປະກອບມີສີ່ພາກວິຊາ ຄື 1. ພາກວິຊາຄູວິທະຍາສາດທຳມະຊາດ ມີສາມສາຂາ ຄື ຄູຄະນິດສາດ, ຄູຊີວະສາດ, ຄູຟີຊິກສາດ. 2. ພາກວິຊາພາສາອັງກິດມີສອງສາຂາ ຄື ຄູພາສາອັງກິດ, ພາສາອັງກິດທົ່ວໄປ. 3. ພາກວິຊາຄູພາສາລາວວັນນະຄະດີ ມີສອງສາຂາ ຄູພາສາລາວວັນນະຄະດີ, ພາສາລາວວັນນະຄະດີທົ່ວໄປ. 4. ພາກວິຊາພາສາຫວຽດນາມ ມີໜຶ່ງສາຂາ ພາສາຫວຽດນາມ. ຫຼັກສູດຕໍ່ເນື່ອງປະລິນຍາຕີ ສາມສາຂາ ຄູຄະນິດສາດ, ຄູພາສາລາວວັນນະຄະດີ, ພາສາອັງກິດ. ຫຼັກສູດປະລິນຍາໂທປະກອບມີໜຶ່ງສາຂາ ວິທະຍາສາດການສຶກສາ. ຄະນະເສດຖະສາດ ແລະ ການຄຸ້ມຄອງ ປະກອບມີສອງຫຼັກສູດ ຄື ຫຼັກສູດປະລິນຍາຕີ ແລະ ຫຼັກສູດຕໍ່ເນື່ອງປະລິນຍາຕີ. ຫຼັກສູດປະລິນຍາຕີປະກອບມີຫົກສາຂາ ຄື 1. ສາຂາວິຊາເສດຖະສາດ, 2. ສາຂາວິຊາຄຸ້ມຄອງ, 3. ສາຂາວິຊາການຕະຫຼາດ, 4. ສາຂາວິຊາການບໍລິຫານການທ່ອງທ່ຽວ, 5. ສາຂາວິຊາບໍລິຫານການໂຮງແຮມ, 6. ສາຂາວິຊາພັດທະນາຊຸມຊົນ. ຫຼັກສູດຕໍ່ເນື່ອງປະລິນຍາຕີປະກອບມີສາມສາຂາ ຄື ສາຂາວິຊາເສດຖະສາດ, ສາຂາວິຊາການຄຸ້ມຄອງ, ສາຂາວິຊາບໍລິຫານການທ່ອງທ່ຽວ ແລະ ໂຮງແຮມ. ຄະນະນິຕິສາດ ແລະ ລັດຖະສາດ ປະກອບມີສອງຫຼັກສູດ ຄື ຫຼັກສູດປະລິນຍາຕີ ແລະ ຫຼັກສູດຕໍ່ເນື່ອງປະລິນຍາຕີ. ຫຼັກສູດປະລິນຍາຕີປະກອບມີສອງສາຂາ ຄື ນິຕິສາດ ແລະ ລັດຖະສາດ. ຫຼັກສູດຕໍ່ເນື່ອງປະລິນຍາຕີປະກອບມີສອງສາຂາ ຄື ນິຕິສາດ ແລະ ລັດຖະສາດ. ຄະນະວິສະວະກຳສາດ ປະກອບມີສາມຫຼັກສູດ ຄື ຫຼັກສູດປະລິນຍາຕີປົກກະຕິ, ຫຼັກສູດປະລິນຍາຕີຕໍ່ເນື່ອງ, ຫຼັກສູດປະລິນຍາໂທ. ຫຼັກສູດປະລິນຍາຕີປະກອບມີ ສາຂາວິສະວະກຳໂຍທາ, ສາຂາວິສະວະກຳໄຟຟ້າ, ສາຂາສະຖາປັດຕະຍະກຳສາດ. ຫຼັກສູດປະລິນຍາຕີຕໍ່ເນື່ອງປະກອບມີ ສາຂາວິສະວະກຳໂຍທາ, ສາຂາວິສະວະກຳໄຟຟ້າ. ຫຼັກສູດປະລິນຍາໂທປະກອບມີ ສາຂາວິສະວະກຳໂຍທາ. ຄະນະວິທະຍາສາດທຳມະຊາດປະກອບມີສີ່ສາຂາວິຊາ ຄື ສາຂາຟີຊິກສາດ, ສາຂາເຄມີສາດ, ສາຂາຊີວະສາດ, ສາຂາຄະນິດສາດ. ທັງໝົດນີ້ກໍຄືລາຍລະອຽດທຸກຢ່າງ ແລະ ຂໍ້ມູນຂອງມະຫາວິທະຍາໄລຈຳປາສັກ. ຂໍຂອບໃຈ.